ສະບາຍດີທຸກທ່ານ, ຂ້າພະເຈົ້າຊື່ເທບ. ມື້ນີ້ຈະມາແນະນຳການນຳໃຊ້ແອັບ WePay ດອດລາ ເຕີມເງິນອັດສະລິຍະ. ຂໍຍົກຕົວຢ່າງໃຫ້ທຸກທ່ານເຫັນພາບເນາະ. ນຳໂຊກ, ຖາມວ່ານຳໂຊກໃນມື້ນີ້ໃຊ້ໂທລະສັບບໍ່? ກໍໃຊ້ໂທລະສັບຄືກັນ ແມ່ນບໍ່? ນຳໂຊກກໍໃຊ້ໂທລະສັບ, ໃຊ້ໂທລະສັບ, ໃຊ້ເຄືອຂ່າຍຫຼັກໃດເນາະ? ໃຊ້ຂອງຫຼັກ 5 ຄືລາວໂທລະຄົມ ຫຼືວ່າ M-Phone. ໃນມື້ນີ້ຖາມວ່າບໍລິສັດເຂົາເຈົ້າໝັ້ນຄົງບໍ່? ມື້ນີ້ຖືວ່າເຂົາເຈົ້າໝັ້ນຄົງສຸດໆແລ້ວ. ໝັ້ນຄົງຈາກໃຜ? ກໍຍ້ອນຜູ້ຊົມໃຊ້. ຜູ້ຊົມໃຊ້ແມ່ນໃຜ? ແມ່ນເຈົ້າ, ແມ່ນຂ້ອຍ, ແມ່ນຫຼາຍໆຄົນທີ່ກຳລັງໃຊ້ຢູ່, ກໍຖືວ່າເປັນຜູ້ຊົມໃຊ້ເນາະ. ເຮົາໃຊ້ມື້ນີ້ລະເຂົາລວຍເນາະ. ມື້ນີ້ກ່ອນເຮົາຈະໃຊ້ໄດ້ ເຮົາຕ້ອງເຮັດຫຍັງແດ່ເນາະ? ເຮົາຕ້ອງມາຮ້ານຄ້າ. ຮ້ານຄ້ານີ້ເຮົາມາເຮັດຫຍັງ? ຕ້ອງມາຊື້ໂທລະສັບກ່ອນ ແມ່ນບໍ່? ຫຼືວ່າບໍ່ຊື້ໂທລະສັບແຕ່ສາມາດໃຊ້ໄດ້ເລີຍ ມີບໍ່? ບໍ່ມີເນາະ. ອັນນີ້ເຮົາຕ້ອງມາຊື້ໂທລະສັບກ່ອນ. ໂທລະສັບຈະລຸ້ນໃດ ລາຄາເທົ່າໃດ ອັນນັ້ນຂຶ້ນກັບທຸກທ່ານເລືອກເອງວ່າຊັ້ນຊະ. ແລ້ວຊື້ໂທລະສັບແລ້ວ ຖາມວ່າໃຊ້ໄດ້ເລີຍບໍ່? ກໍຍັງເນາະ, ກໍຕ້ອງມາຊື້ຊິມ ແມ່ນບໍ່? ຊື້ຊິມແລ້ວກໍຕ້ອງມາເຕີມເງິນເນາະ, ມາເຕີມບັດວ່າຊັ້ນຊະ. ຫຼັງຈາກທີ່ເຮົາເຕີມແລ້ວ ເຮົາໃຊ້ເຄືອຂ່າຍ M-Phone ເຮົາກໍຊື້ຂອງ M-Phone ໃສ່ເນາະ. ມື້ນີ້ເຮົາໃຊ້ແລ້ວ ເຮົາໃຊ້ ເຮົາເຕີມບັດໄປ ກໍຄືສິ່ງທີ່ເຮົາໄດ້ຮັບກັບຄືນມາກໍຄື 0 ເປີເຊັນ. 0 ເປີເຊັນນີ້ ກໍຄືເຮົາໃຊ້ຢູ່ແລ້ວ. ໃນມື້ນີ້ເຮົາເຕີມເງິນທຸກຄັ້ງ ເຮົາກຳລັງສົ່ງເສີມໃຫ້ຮ້ານຄ້າມີລາຍຮັບຈາກເຮົາ 7 ຫາ 8 ເປີເຊັນທຸກຄັ້ງທີ່ເຮົາເຕີມເນາະ. ອັນນີ້ເຂົາເຈົ້າໄດ້ແນ່ນອນຢູ່ແລ້ວ. ແລ້ວຮ້ານຄ້າກໍມາຊື້ບັດຈາກຕົວແທນ, ຈາກຕົວແທນໃຫຍ່ທີ່ເຂົາເຈົ້າລົງທຶນຫຼາຍຮ້ອຍລ້ານວ່າຊັ້ນຊະ. ໃນມື້ນີ້ເນາະ ຕົວແທນກະຈະມາຊື້ຕໍ່ຈາກບໍລິສັດໃຫຍ່ອີກບາດໜຶ່ງ. ອັນນີ້ຄືຢູ່ເຂດນອກ ເຂດຫ່າງໄກ, ອັນນີ້ບໍ່ສາມາດ, ເຮົາຈະບໍ່ສາມາດມາຊື້ບັດເຕີມເງິນຈາກບໍລິສັດໄດ້ເນາະ. ໃນຄລິບນີ້ຂ້າພະເຈົ້າຈະມາແນະນຳການນຳໃຊ້ແອັບເນາະ WePay ດອດລາ ຂອງເຮົາ. ມື້ນີ້ທ່ານກໍເປັນຜູ້ຊົມໃຊ້ແລ້ວ, ທ່ານກໍຊື້ໂທລະສັບ, ມີໂທລະສັບໃຊ້ແລ້ວ, ພຽງແຕ່ດາວໂຫຼດແອັບຕົວນີ້ຂຶ້ນມາ, ຊື່ WePay ດອດລາ. ດາວໂຫຼດມາແລ້ວເນາະ, ກໍຄືປຽບເໝືອນວ່າແອັບຂອງເຮົານີ້ກັບຮ້ານຄ້ານີ້ຄືກັນເລີຍເນາະ, ຄືກັນເລີຍ. ເຕີມເງິນທຸກຄັ້ງຜ່ານແອັບຂອງເຮົາໄດ້ຮັບໄປທັນທີເລີຍ 5 ເປີເຊັນເນາະ. ແອັບຂອງເຮົານີ້ກໍມາເຊື່ອມຕໍ່ກັບບໍລິສັດລາວໂທລະຄົມ, ກໍຄືເຮົາໃຊ້ສິນຄ້າຂອງເຂົາເຈົ້າເນາະ, ໃຊ້ບໍລິການຂອງເຂົາເຈົ້າ. ໃນມື້ນີ້ຍັງບໍ່ພໍແຕ່ເຊື່ອມກັບຫຼັກ 5 ເທົ່ານັ້ນ, ເຮົາຍັງໄປເຊື່ອມກັບ ETL ອີກ. ເຊື່ອມກັບ ETL ແລ້ວ ເຮົາກໍຍັງໄປເຊື່ອມກັບ Unitel ແລ້ວກໍຈະຕາມມາເປັນ Beeline. ສ່ວນ Beeline ນີ້ຍັງບໍ່ທັນເຕີມໄດ້ເທື່ອ. ຕອນນີ້ແອັບຂອງເຮົາສາມາດເຕີມໄດ້ສາມເຄືອຂ່າຍ ຄືຫຼັກ 5 ຫຼັກ 2 ຫຼັກ 9 ແລ້ວສ່ວນຫຼັກ 7 ນີ້ກໍອົດໃຈລໍນຳກັນເນາະ, ອີກບໍ່ດົນເຮົາກໍຈະສາມາດເຕີມໄດ້. ໃນມື້ນີ້ກ່ອນຈະນຳໃຊ້ແອັບຂອງເຮົາໄດ້ ກໍຕ້ອງມີຄ່າສະໝັກເນາະ, ຄ່າສະໝັກຢູ່ທີ່ 10,000 ກີບ. ເປັນຫຍັງຈຶ່ງຕ້ອງມີຄ່າສະໝັກ? ອັນນີ້ຄືນີ້ແຫຼະ ເຮົາຈະໃຊ້ໂທລະສັບໄດ້, ເຮົາຊື້ໂທລະສັບມາລຸ້ນໃດກໍແລ້ວແຕ່ ແພງສ່ຳໃດກໍແລ້ວແຕ່ ຖ້າເຮົາບໍ່ຊື້ຊິມມາໃຊ້ ກໍຄືບໍ່ມີຄວາມໝາຍເນາະ, ບໍ່ສາມາດຕິດຕໍ່ສື່ສານຫຍັງກັນໄດ້ວ່າຊັ້ນຊະ. ແອັບຂອງເຮົາກໍຄືກັນ, 10,000 ກີບນີ້ເປັນຄ່າບຳລຸງຮັກສາລະບົບ. ຫຼັງຈາກນັ້ນກໍຄືສົມບູນ, ຫຼັງຈາກສົມບູນແລ້ວ ເຮົາກໍພຽງແຕ່ເອົາເງິນເຂົ້າມາໃນລະບົບນີ້ ກໍຄືສາມາດເຕີມເງິນໄດ້ເລີຍ, ເຕີມເງິນໄດ້ທັນທີເລີຍ. ເຕີມຂັ້ນຕ່ຳແມ່ນ 5,000 ກີບ, ເຕີມທຸກຄັ້ງຮັບ 5 ເປີເຊັນເລີຍວ່າຊັ້ນຊະ. ງ່າຍໆແບບນີ້ເລີຍເນາະທຸກທ່ານ. ໃນມື້ນີ້ທ່ານຈະເນາະ, ທ່ານໃຊ້ແອັບຂອງເຮົາເພີ່ມຄວາມສະດວກສະບາຍເນາະ, ສະດວກສະບາຍ ແລ້ວກໍງ່າຍຂຶ້ນ, ເຮັດໃຫ້ທ່ານສາມາດປະຢັດຫຼາຍໆຢ່າງ, ປະຢັດເງິນໃນກະເປົາເນາະ, ປະຢັດຫຼາຍໆຢ່າງ, ປະຢັດເວລາ, ບໍ່ຕ້ອງເສຍເວລາອອກໄປຊອກຊື້ບັດເນາະ, ໄປຮ້ານນີ້ບໍ່ມີ ເຮົາກໍຕ້ອງໄດ້ໄປຮ້ານໃໝ່ອີກ ກ່ອນຈະເຕີມໄດ້ເນາະ, ມາແລ້ວກໍມາຂູດເຕີມ, ເຕີມແລ້ວກໍຖິ້ມເປັນຂີ້ເຫຍື້ອໄປເນາະ, ຖືວ່າທຳລາຍສິ່ງແວດລ້ອມໄປໃນໂຕເລີຍເນາະທຸກທ່ານ. ມື້ນີ້ທ່ານສາມາດດາວໂຫຼດແອັບໄດ້ແລ້ວທີ່ App Store ແລະກະ Google Play ເນາະ, ສາມາດດາວໂຫຼດໄດ້ແລ້ວ. ດາວໂຫຼດແອັບມາແລ້ວ ທ່ານຈຳເປັນຕ້ອງສະໝັກຕາມລິ້ງຂອງຜູ້ທີ່ສົ່ງວິດີໂອນີ້ໃຫ້ທ່ານ ຫຼືວ່າລິ້ງຂອງຜູ້ແນະນຳທ່ານເນາະ, ເທົ່ານັ້ນຈຶ່ງຈະໄດ້ຮັບ 5% ທຸກຄັ້ງທີ່ທ່ານເຕີມ. ຖ້າວ່າທ່ານດາວໂຫຼດແອັບມາແລ້ວໄປສະໝັກເນາະ ໃນຮູບແບບຟຣີ ທ່ານຈະບໍ່ໄດ້ 5% ແລ້ວທ່ານກໍບໍ່ສາມາດນຳໃຊ້ລະບົບຂອງທ່ານນີ້ນະ ໄປແນະນຳຄົນອື່ນໄດ້ ນອກຈາກທ່ານຈະມາສະໝັກໃໝ່ອີກເນາະ, ທ່ານມາສະໝັກໃໝ່ອີກ ແລ້ວກໍເສຍເງິນອີກ 10,000 ກີບອີກ ທ່ານຈຶ່ງຈະໄດ້ຮັບ 5% ແລ້ວກໍສາມາດເອົາລະບົບຂອງທ່ານນີ້ໄປໃຫ້ຄົນອື່ນສະໝັກຕໍ່ຈາກທ່ານ. ກໍງ່າຍໆປະມານນີ້. ໃນມື້ນີ້ເຮົາໃຊ້ດີແລ້ວ ສະດວກສະບາຍແລ້ວເນາະ, ເຮົາກໍສາມາດບອກໝູ່ບອກຄູ່ບອກຄົນທີ່ເຮົາຮູ້ຈັກຮັກແພງ ດາວໂຫຼດແອັບຕົວນີ້ເດີ ມາໃຊ້ເຕີມເງິນທຸກຄັ້ງ ໄດ້ຮັບສ່ວນລົດ 5% ເນາະ, ບໍ່ວ່າທ່ານຈະເຕີມໃຫ້ເບີຕົວເອງ ເຕີມໃຫ້ເບີໃຜກໍແລ້ວແຕ່ ໄດ້ຮັບ 5% ເນາະ. ຂອບໃຈເນາະທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ ແລ້ວກໍຂໍໃຫ້ທຸກທ່ານໂຊກດີ ສຳເລັດທຸກຢ່າງທີ່ທ່ານຫວັງໄວ້ເນາະ, ແລ້ວກໍພົບກັນໃໝ່ໃນວິດີໂອຕໍ່ໄປເນາະ. ຂໍຂອບໃຈ.